ອັບເດດຝົນຟ້າອາກາດໃນຊ່ວງຕອນແລງຂອງວັນທີ 6 ຈົນຮອດຕອນແລງຂອງວັນທີ 7 ມິຖຸນາ 2026. ຝົນນີ້ຈະຍັງຄົງສືບຕໍ່ຕົກຢູ່ຫຼາຍພື້ນທີ່ໃນທົ່ວທຸກພາກຂອງປະເທດລາວ. ບາງພື້ນທີ່ມີໂອກາດຕົກແຮງ ເຊັ່ນວ່າ ຈຳປາສັກ, ແຂວງວຽງຈັນ, ແຂວງຫຼວງພະບາງ, ແຂວງຊຽງຂວາງ, ບາງພື້ນທີ່ຂອງແຂວງອຸດົມໄຊ ຝົນມີໂອກາດຕົກແຮງ. ຝົນນີ້ຈະສືບຕໍ່ຕົກຈົນຮອດເດິກ ແລະ ບາງພື້ນທີ່ນີ້ກໍໄດ້ຢຸດເຊົາ ເຊັ່ນວ່າ ຊຽງຂວາງ, ຫົວພັນ ແລະ ທາງດ້ານຕາເວັນອອກຂອງຫຼວງພະບາງ, ຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ ແລະ ກໍທາງພາກໃຕ້, ບາງພື້ນທີ່ຂອງພາກໃຕ້ນີ້ຝົນຈະຢຸດເຊົາໃນຊ່ວງຕອນເດິກ. ສ່ວນພື້ນທີ່ທີ່ສືບຕໍ່ຕົກນີ້ຈະມີ ບໍ່ແກ້ວ, ໄຊຍະບູລີ, ແຂວງວຽງຈັນ, ນະຄອນຫຼວງ, ບໍລິຄຳໄຊ, ໄຊສົມບູນ, ຄຳມ່ວນ, ສະຫວັນນະເຂດ ແລະ ແຂວງເຊກອງ. ສ່ວນວ່າອັດຕະປື ແລະ ຈຳປາສັກຈະຕົກເປັນບາງພື້ນທີ່. ມາເບິ່ງຕອນເຊົ້າຂອງວັນທີ 7 ມິຖຸນານີ້ ຝົນມີໂອກາດຕົກຢູ່ແຂວງບໍ່ແກ້ວ ແລະ ກະທາງຕອນເໜືອຂອງແຂວງໄຊຍະບູລີ ເຊັ່ນວ່າເມືອງຄອບ, ເມືອງຊຽງຄອນ, ເມືອງປາກແບງ, ເມືອງຮຸນຂອງແຂວງອຸດົມໄຊ ແລະ ກໍແຂວງວຽງຈັນ ແລະ ແຂວງບໍລິຄຳໄຊ. ສຳລັບຢູ່ແຂວງບໍ່ແກ້ວ ເຊັ່ນວ່າເມືອງຕົ້ນເຜິ້ງນີ້ ມີໂອກາດເກີດມີພາຍຸຝົນ. ສ່ວນໃນຕອນສວາຍຫາທ່ຽງນີ້ ຝົນມີໂອກາດຕົກເປັນຫຍ່ອມໆຢູ່ບາງພື້ນທີ່, ຕົກໃນລະດັບຄ່ອຍ, ຕົກເປັນໄລຍະຊ່ວງເວລາໃດໜຶ່ງ. ສ່ວນໃນຊ່ວງຕອນແລງນີ້ ຝົນຈະກັບມາຕົກອີກຄັ້ງໜຶ່ງ, ໂດຍສະເພາະແມ່ນຢູ່ທາງພາກເໜືອ ມີໂອກາດຕົກແຮງຢູ່ຫຼາຍພື້ນທີ່ ເຊັ່ນວ່າ ບໍ່ແກ້ວ, ໄຊຍະບູລີ, ຫຼວງພະບາງ, ອຸດົມໄຊ, ຫຼວງນ້ຳທາ, ນະຄອນຫຼວງວຽງຈັນ. ສ່ວນວ່າແຂວງອື່ນໆນີ້ມີໂອກາດຕົກເຊັ່ນກັນ, ແຕ່ວ່າຕົກໃນລະດັບຄ່ອຍ.